ນີ້ແມ່ນເຄື່ອງມືໃນການສ້າງສາວົກຕໍ່ໄປ ຄືການສ້າງສາວົກແບບ ວຊບອ. ຈາກພະຄຳ 2 ຕີໂມທຽວ ບົດ 2 ຂໍ້ 2 ເຮົາໄດ້ເຫັນວ່າອາຈານເປົາໂລໄດ້ວາງແບບຢ່າງໃຫ້ກັບຕີໂມທຽວ ແລະ ມອບຄຳສອນ ຫຼືວ່າຄຳສັ່ງໃຫ້ກັບຕີໂມທຽວເພື່ອສ້າງຄົນອື່ນຕໍ່ໄປ. ເພິ່ນບອກວ່າ ຈົ່ງມອບຄຳສອນທີ່ເຈົ້າໄດ້ຍິນຈາກເຮົາ ຕໍ່ໜ້າພະຍານຫຼາຍຄົນ ໄວ້ກັບຄົນສັດຊື່ທີ່ສາມາດສອນຄົນອື່ນໄດ້ດ້ວຍ. ອັນນີ້ຄືການວາງແບບຢ່າງ ຫຼືວ່າການສ້າງສາວົກເນາະ. ເຮົາເລີ່ມຕົ້ນຈາກການວາງແບບຢ່າງ. ພີ່ນ້ອງຈະເຫັນສີແດງກັບສີດຳ. ສີແດງຈະເປັນຜູ້ນຳເນາະ, ສີດຳຈະເປັນສາວົກທີ່ເຮົາກຳລັງຊ່ວຍ ຫຼືວ່າກຳລັງສ້າງ. ທີໜຶ່ງ ຜູ້ນຳວາງແບບຢ່າງ, ສະແດງວ່າສາວົກເບິ່ງເນາະ, ເຫັນລູກສອນມາທາງຜູ້ນຳ, ສະແດງວ່າສາວົກເບິ່ງວິທີຜູ້ນຳຈະເຮັດໃຫ້ເບິ່ງ, ບໍ່ວ່າຈະເປັນການປະກາດຂ່າວປະເສີດ, ຜູ້ນຳກໍຈະວາງແບບຢ່າງ, ຊິເຂົ້າຫາຄົນແນວໃດ, ຊິເລີ່ມຕົ້ນແນວໃດ, ປະກາດແນວໃດ. ອັນນີ້ຄືການວາງແບບຢ່າງ ຫຼືວ່າການເຮັດກຸ່ມ ຫຼືວ່າການສອນຕ່າງໆເນາະ, ແຕ່ວ່າຜູ້ນຳຊິເປັນຜູ້ວາງແບບຢ່າງທຸກຂັ້ນຕອນເລີຍ. ແລ້ວຈາກນັ້ນ ຕໍ່ໄປທີສອງ ເຮົາຈະເຫັນວ່າຊ່ວຍເຂົາເຮັດ, ຜູ້ນຳກັບສາວົກຈະເຮັດນຳກັນ. ຄືທີໜຶ່ງຄືວາງແບບຢ່າງ, ທີສອງຄືຊ່ວຍເຂົາເຮັດເນາະ, ເຮັດນຳກັນເນາະ. ແລ້ວທີສາມ ເບິ່ງເຂົາເຮັດ, ສະແດງວ່າຜູ້ນຳຊິເບິ່ງຢ່າງດຽວ, ເບິ່ງສາວົກເຮັດວ່າເຂົາເຈົ້າເຮັດໄດ້ບໍ່, ເຂົາເຈົ້າຈື່ບໍ່ ແລະ ເຂົາເຈົ້າຂາດຕົວໃດ. ເຮົາເບິ່ງເພື່ອເຮົາຈະຊ່ວຍເຫຼືອ ຫຼືວ່າຈະປັບເຂົາເຈົ້າໃນທີຫຼັງເນາະ. ຫຼັງຈາກເຮົາເບິ່ງແລ້ວ ຖ້າເຫັນວ່າສາວົກເຮົາເຮັດໄດ້, ສາມາດໄປເອງໄດ້ ແລະ ຈື່ຈຳ ແລະ ເກີດຜົນ, ເຮົາກໍເລີຍ ທີສີ່ກໍຄືອອກໄປບ່ອນໃໝ່. ສະແດງວ່າຜູ້ນຳກໍເລີຍປ່ອຍສິດໃຫ້ກັບສາວົກໄດ້ເຮັດຕໍ່ໄປ, ແລ້ວຜູ້ນຳກໍເລີຍອອກໄປບ່ອນໃໝ່. ການອອກໄປກໍຄືເກົ່າເນາະ, ຄືກັບວົງຈອນໃນການສ້າງສາວົກ ກໍຄືກັບວົງຈອນໝູນວຽນກັບມາຄືເກົ່າ. ສະແດງວ່າເພິ່ນກໍເລີຍອອກໄປ ແລະ ວາງແບບຢ່າງໃຫ້ກັບຜູ້ໃໝ່, ເພາະວ່າຜູ້ນີ້ໄດ້ເຮັດແລ້ວແລ້ວເນາະ, ເຮັດໄດ້ແລ້ວ, ສຳເລັດແລ້ວ. ອັນນີ້ຄືເຮົາເອີ້ນວ່າການສ້າງສາວົກແບບ ວຊບອ. ວາງແບບຢ່າງ, ຊ່ວຍເຂົາເຮັດເນາະ, ຄືເຮັດນຳກັນ. ທີສາມຄືເບິ່ງເຂົາເຮັດ, ສີ່ຄືອອກໄປບ່ອນໃໝ່. ສະຫຼຸບງ່າຍໆຄື ໜຶ່ງ ຂ້ອຍເຮັດເຈົ້າເບິ່ງ, ທີສອງ ເຮົາເຮັດນຳກັນ, ທີສາມ ຂ້ອຍເບິ່ງເຈົ້າເຮັດເນາະ, ທີສີ່ ຂ້ອຍອອກໄປບ່ອນໃໝ່ ເຈົ້າສືບຕໍ່. ອັນນີ້ຄືການສ້າງສາວົກແບບ ວຊບອ.